ເພື່ອເປັນການຕອບສະໜອງຄວາມຕ້ອງການແຮງງານລາວທີ່ມີຄຸນນະພາບ ແລະ ມີຄວາມຮູ້ທາງດ້ານການບໍລິຫານພູມິທັດ, ທາງສະຖາບັນລາວຍີ່ປຸ່ນ ມະຫາວິທະຍາໄລແຫ່ງຊາດ ໄດ້ຮ່ວມກັບທາງສະມາຄົມການຮ່ວມມືດ້ານເຕັກນິກ ແລະ ຄູ່ຮ່ວມແບບຍືນຍົງຕ່າງປະເທດຂອງຍີ່ປຸ່ນ ແລະ ທາງບໍລິສັດລາວ ທາເກອຸຈິ ເຊິ່ງໄດ້ມີການຈັດງານບັນຍາຍພິເສດໃຫ້ກັບບັນດານັກສຶກສາຂອງທາງມະຫາວິທະຍາໄລແຫ່ງຊາດ ແລະ ມີການຄັດເລືອກເອົາບັນດານັກສຶກສາດີເດັ່ນໄປຝຶກງານຢູ່ທີ່ປະເທດຍີ່ປຸ່ນ. ການບັນຍາຍພິເສດການບໍລິຫານພູມິທັດຄັ້ງທີ 2 ຈັດຂຶ້ນໃນມື້ວັນທີ 24 ມິຖຸນາ 2026 ຢູ່ທີ່ສະຖາບັນລາວຍີ່ປຸ່ນ ມະຫາວິທະຍາໄລແຫ່ງຊາດ ໄດ້ເປັນກຽດເຂົ້າຮ່ວມ ໂດຍມີຄະນະບໍລິຫານງານ ແລະ ນັກສຶກສາຈາກທາງຄະນະສະຖາປັດຕະຍະກຳສາດ, ຄະນະປ່າໄມ້, ຄະນະອ້ອມຂ້າງມະຫາວິທະຍາໄລແຫ່ງຊາດ. ການບັນຍາຍພິເສດການບໍລິຫານພູມິທັດຄັ້ງທີ 2 ນີ້ ແມ່ນເພື່ອເປັນການສ້າງຄວາມຮູ້ ແລະ ທັກສະໃໝ່ໆໃຫ້ກັບຄົນລາວ ໃຫ້ມີມາດຕະຖານສູງ ແລະ ສາມາດເຮັດວຽກກັບທາງບໍລິສັດຍີ່ປຸ່ນຢູ່ລາວ ແລະ ມີໂອກາດໃນການໄປເຮັດວຽກຕໍ່ຢູ່ທີ່ປະເທດຍີ່ປຸ່ນ. ໃນໂອກາດດັ່ງກ່າວນີ້, ທ່ານປະລິນຍາເອກ ພອນແກ້ວ ຈັນທະມາລີ ຫົວໜ້າສະຖາບັນລາວຍີ່ປຸ່ນ ກໍໄດ້ກ່າວວ່າ ເພື່ອເປັນການສືບຕໍ່ໃນການສົ່ງຜົນສຳເລັດການບັນຍາຍພິເສດຂອງປີທີ່ຜ່ານມາ, ທາງສະຖາບັນໄດ້ຮ່ວມກັບທາງສະມາຄົມຮ່ວມມືທາງດ້ານເຕັກນິກ ແລະ ຄູ່ຮ່ວມແບບຍືນຍົງຕ່າງປະເທດຂອງຍີ່ປຸ່ນ ຫຼື AOTS ແລະ ບໍລິສັດລາວ ທາເກອຸຈິ ເຊິ່ງໄດ້ມີການຈັດການບັນຍາຍພິເສດຂຶ້ນ ກ່ຽວກັບການບໍລິຫານພູມິທັດຄັ້ງທີ 2 ເພື່ອເປັນການເພີ່ມຄວາມຮູ້ ແລະ ທັກສະໃນການອອກແບບ, ການວາງແຜນຜັງ ແລະ ການລົງມືເຮັດວຽກຕົວຈິງ. ນອກຈາກນັ້ນ, ນັກສຶກສາທີ່ເຂົ້າຮ່ວມການບັນຍາຍໃນຄັ້ງນີ້ ຍັງໄດ້ຮຽນຮູ້ກ່ຽວກັບພາສາ ແລະ ວັດທະນະທຳຍີ່ປຸ່ນ ເພື່ອເປັນປະໂຫຍດທີ່ຈະເພີ່ມໂອກາດໃຫ້ແກ່ນັກສຶກສາຫາວຽກໄດ້ກັບທາງບໍລິສັດຍີ່ປຸ່ນ. ນອກຈາກນັ້ນ, ທາງສາດສະດາຈານ ມາຊາມິ ໂຄບາຍາຊິ ອາຈານຮັບເຊີນ ເພື່ອມາບັນຍາຍໃນຄັ້ງນີ້ ເຊິ່ງເປັນອາຈານທີ່ສອນສະຖາປັດຂອງທາງປະເທດຍີ່ປຸ່ນ. ທ່ານໄດ້ກ່າວວ່າ ຫົວຂໍ້ທີ່ນຳມາບັນຍາຍໃນຄັ້ງນີ້ ແມ່ນເປັນການອອກແບບມາເປັນປະໂຫຍດຂອງທາງວິທະຍາເຂດ ເພື່ອເປັນການສົ່ງເສີມການສຶກສາໃຫ້ດີຂຶ້ນ ແລະ ເຊິ່ງປີກາຍນີ້ກໍໄດ້ມີການບັນຍາຍໄປແລ້ວ, ແຕ່ວ່ານັກສຶກສາເອງກໍໄດ້ມີການເຮັດວຽກງານກ່ຽວກັບການຄົ້ນຄວ້າ ແລະ ການລົງມືປະຕິບັດຕົວຈິງໃນການອອກແບບ ແລະ ສ້າງສວນຢູ່ຕໍ່ໜ້າສະຖາບັນລາວຍີ່ປຸ່ນ. ພ້ອມກັນນັ້ນກໍຍັງໄດ້ຄັດເລືອກເອົານັກສຶກສາທີ່ດີເດັ່ນ ໃນນີ້ເປັນເພດຍິງໜຶ່ງຄົນ ແລະ ກໍເປັນເພດຊາຍໜຶ່ງຄົນ ໄປເຮັດວຽກຢູ່ບໍລິສັດລາວ ທາເກອຸຈິ 3 ເດືອນ ແລະ ກໍເດີນທາງໄປຝຶກງານຢູ່ທີ່ປະເທດຍີ່ປຸ່ນອີກເປັນເວລາ 2 ອາທິດ.